ກະຊວງປ້ອງກັນຄວາມສະຫງົບຈັດພິທີປະກາດແຕ່ງຕັ້ງບັນດາຫົວໜ້າ ແລະ ຮອງກົມໃຫຍ່ທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບ ໃນຕອນບ່າຍວັນທີ 6 ມິຖຸນາ 2025 ເປັນປະທານໂດຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຫົວໜ້າກົມໃຫຍ່, ຫ້ອງວ່າການກະຊວງ, ວິທະຍາຄານ, ປກສ ນະຄອນຫຼວງວຽງຈັນ ແລະ ພ້ອມດ້ວຍນາຍຕຳຫຼວດຂັ້ນນຳພາບັນຊາກົມກອງທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບ ແລະ ກົມກອງວິຊາສະເພາະອ້ອມຂ້າງກະຊວງເຂົ້າຮ່ວມ. ທ່ານປະລິນຍາເອກ ນາງ ວິໄລ ພີລະວົງ ໄດ້ຜ່ານດຳລັດນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງນາຍຕຳຫຼວດຂັ້ນສູງຂອງກະຊວງປ້ອງກັນຄວາມສະຫງົບ. ໃນນີ້ໄດ້ແຕ່ງຕັ້ງ ພົນຈັດຕະວາ ຄອນສະຫວັນ ສົມພາໄຊ ເປັນຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ແຕ່ງຕັ້ງພົນຈັດຕະວາ ແອນ ອຸ່ນອານົງນຸດ ເປັນຫົວໜ້າກົມໃຫຍ່ສັນຕິບານ, ແຕ່ງຕັ້ງພົນຈັດຕະວາ ກອງສະຫວັດ ບຸນລ້ຽງ ເປັນຫົວໜ້າກົມໃຫຍ່ຕຳຫຼວດ, ແຕ່ງຕັ້ງພັນເອກ ເພີນຄຳ ແສງດາລາ, ພັນເອກ ປະລິນຍາເອກ ວຽງໄຊ ທຳມະສິດ ເປັນຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ແຕ່ງຕັ້ງພັນເອກ ຄຳໄພ ຄຳພາວົງ, ພັນເອກ ພັນ ວົງຜາໄຕ ເປັນຮອງຫົວໜ້າກົມໃຫຍ່ສັນຕິບານ, ແຕ່ງຕັ້ງພັນເອກ ບຸນຫຼວງ ວິໄລສຸກ, ພັນເອກ ສົມເພັດ ເຜົ່າວົງດີ ເປັນຮອງຫົວໜ້າກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບ.